ເລື່ອງຕົ້ນກະລະພຶກ ເວລາເຮັດຫຍັງບຸນແລ້ວ ກຳມະການແມ່ນເປັນຜູ້ແບ່ງປັນໃຫ້. ອັນນີ້ບໍ່ຖືກຕ້ອງ ບໍ່ຄວນເຮັດເດັດຂາດເນາະ. ບໍ່ແມ່ນ ເຄນພະແລ້ວຕ້ອງໃຫ້ພະເພິ່ນ ຄັນຊິຊ່ວຍເພິ່ນກໍຊ່ວຍເກັບ ຊ່ວຍນັບໃຫ້ເພິ່ນ ແຕ່ບໍ່ແມ່ນແບ່ງອົງນັ້ນ ແບ່ງອົງນີ້ ອັນນີ້ເຂົ້າສົງ ອັນນີ້ເຂົ້າກອງທຶນບ້ານ. ເຮີ້ຍ ບາບກິນຫົວຕົກນະລົກ ຈະໄປເຮັດ. ເຄນເພິ່ນແລ້ວກໍໃຫ້ເພິ່ນນະ. ເພິ່ນຊິແບ່ງໃຫ້ພະເນນ ເຮົາກໍເວົ້າໃຫ້ມັນເປັນສັດເປັນສ່ວນ ໃນວັດເພິ່ນຕົກລົງກັນເອງ. ສົມມຸດວ່າ ຄືວັດໂອມາ ອາດຕະມາຕັ້ງກົດແນວນີ້ ຕົ້ນກະລະພຶກແບ່ງໃຫ້ພະສົງຂຶ້ນບ້ານ 40% ແບ່ງເຂົ້າສົງ 60%. ອັນນີ້ສົງຕົກລົງກັນເອງ. ອາດຕະມາເຫັນດີບໍ່? ຜູ້ໃດມີບັນຫາຄັດຄ້ານ ເວົ້າເບິ່ງ. ພະສົງທັງຫຼາຍກໍເຫັນດີ ສາທຸ. ແຕ່ຂ້າຫັນມາກໍເປັນຮີດເປັນຄອງມາເລີຍ. ຊາວບ້ານບໍ່ກ່ຽວໃດ. ຢູ່ເມືອງນີ້ງ່າຍກວ່າບ້ານນອກ ເຂົາບໍ່ໄດ້ວົນໄດ້ວາຍນະ ກໍແຄ່ນີ້ຄູ່ໝົດກໍເມືອວັດ. ບໍ່ແມ່ນຊິໃຫ້ນາຍບ້ານປົກຄອງແນວໂຮມມາແບ່ງຫັ້ນແບ່ງນີ້ ເຂົາບໍ່ໄດ້ມາວົນນຳ. ຢູ່ວັດໃຫຍ່ຄູ່ມື້ອາດຕະມາກໍສະບາຍ ຊິສ້າງຫຍັງກໍເລື່ອງຂອງເພິ່ນ ເຂົາບໍ່ໄດ້ວົນ. ໄດ້ເງິນມາ 10 ລ້ານ ກໍມາເຄນໃຫ້ກໍເມືອວັດແລ້ວ. ເພິ່ນຢາກເຮັດຫຍັງກໍເຮັດໃນວັດເພິ່ນ ເຂົາບໍ່ໄດ້ວົນໄດ້ວາຍນຳ. ເງິນ 100 ລ້ານ ເຈົ້າແຂວງມາເຄນໃຫ້ 280 ລ້ານ ຫວ່າງກະຖິນປີກາຍນີ້ ເພິ່ນກໍເຄນໃຫ້ເລີຍ. ເອົາເຊັກທະນາຄານເປັນບິນມາໃຫ້ແລ້ວ ເພິ່ນບໍ່ໄດ້ມາວົນມາວາຍນຳ. ນາຍບ້ານເຂົາບໍ່ໄດ້ມາວົນນຳ. ຢາກເຮັດຫຍັງກໍເລື່ອງຂອງເພິ່ນແນ່. ໃນນັ້ນ ບໍ່ແມ່ນວ່າແນວໂຮມນາຍບ້ານມາແບ່ງ ອັນນີ້ໃຫ້ຍາຄູ ອັນນີ້ເກັບເຂົ້າໂຍມ ອັນນີ້ເກັບເຂົ້າສົງ ບໍ່ແມ່ນເດ້. ເລື່ອງຂອງສົງເພິ່ນ ຄັນເພິ່ນເອົາໃຊ້ຖືກກໍເປັນປະໂຫຍດ ຄັນເພິ່ນເອົາໄປໃຊ້ສ່ວນຕົວ ເອົາໄປໃຫ້ພຸ້ນໃຫ້ພີ້ ໃຫ້ພີ່ໃຫ້ນ້ອງ ເພິ່ນກໍບາບເອງເພິ່ນ. ແຕ່ວ່າກໍເປັນສິດຂອງສົງນະ ບໍ່ຄວນຈະໄປແບ່ງພຸ້ນແບ່ງພີ້ ດ້ວຍອຳນາດຂອງຄາລະວາດ ໃຫ້ພະສົງເພິ່ນຕົກລົງກັນເອງ. ຄັນເປັນເຂົາເຈາະຈົງເປັນເງິນສົງ ອັນນັ້ນໃຊ້ບໍ່ໄດ້. ເງິນກໍ່ສ້າງຈັ່ງຊີ້ກໍບໍ່ໄດ້ ໃຫ້ເປັນສິດຂອງສົງຄືເກົ່າ. ແຕ່ຄັນວ່າກໍລະນີພະສົງນະຫາກເຈັບເປັນປ່ວຍໄຂ້ ອັນນີ້ສົງເພິ່ນມີສິດໃຊ້. ຂໍທຳຄວາມເຂົ້າໃຈເລື່ອງຄຳວ່າສົງແດ່ເດີ ພໍ່ອອກແມ່ອອກເດີ. ເອົາ ຂໍຖາມກ່ອນ ຊຸມເຈົ້າບໍ່ຖາມ ຂ້ອຍຊິຖາມຊຸມເຈົ້າ ແມ່ນຫຍັງເປັນສົງ? ຮູ້ບໍ່? ແມ່ນຫຍັງເປັນສົງ?